ເມນູລາບໄກ່ເປັນເມນູປະຈຳບ້ານ ເຮັດຍາມໃດແຊບຍາມນັ້ນ. ລູກຊາຍຫຼ້າຂ້ອຍກໍມັກ ມັກທຸກຄົນ. ເຮັດລາບສຸດແລ້ວນີ້ບໍ່ມີເຂົ້າໜຽວທຸກຄົນ ລາບຊີ້ນຈົບເຈືອ ແຕ່ວ່າບໍ່ມີເຂົ້າໜຽວ. ມື້ນີ້ຕຽມພ້ອມມາເຂົ້າໜຽວໄວ້ແຕ່ມື້ຄືນ. ຕອນໜຶ້ງເຂົ້າກໍຊິບໍ່ໄດ້ໃຫ້ເບິ່ງເດີ ລວມລັດຕັດຕອນມາຕອນຫວີໂລດທຸກຄົນ ເພາະວ່າບາງຄົນກໍຄືຊິຮູ້ແລ້ວເນາະວ່າໜຶ້ງຈັ່ງໃດ. ເວົ້າເລື່ອງຫວີເຂົ້ານີ້ ອາຍເຂົ້ານີ້ມີຄຸນປະໂຫຍດເດ້ທຸກຄົນ. ມີຄົນເຄີຍບອກວ່າ ເວລາຫວີເຂົ້າແລ້ວ ເຮົາເອົາໜ້າເຮົາໄປໃສ່ອາຍເຂົ້ານະ ເຊັດໃຫ້ໜ້າເຮົາເດ້ງ ໜ້າເຮົາໃສດີເນາະທຸກຄົນ. ມີໃຜເຮັດຄືກັນແດ່ທຸກຄົນ ບອກແດ່ເດີ. ນີ້ເຂົ້າຂອງເຮົາກໍເສັດເປັນທີ່ຮຽບຮ້ອຍ ອອກອາຍຖ້ວນໆ. ເຂົ້າສຸກແລ້ວກໍຕຽມມາຂົ້ວໄກ່ ໄກ່ນີ້ຂ້ອຍກໍຊິປຸງຮຽບຮ້ອຍເນາະທຸກຄົນ ໃສ່ແປ້ງນົວ ໃສ່ປາແດກ ນ້ຳປາ ຕຽມເອົາໄປຂົ້ວເນາະ. ນີ້ແຫຼະ ພໍເນື້ອໄກ່ເຮົາກໍບົດຮຽບຮ້ອຍເນາະ ຫົວໃຈກໍອັນນັ້ນລະ. ແລະນີ້ກໍຄືຫອມທີ່ເຮົາຈະໃສ່ເນາະທຸກຄົນ ມີໃບຂີ້ຫູດ ຂ່າ ໝາກເຜັດ ແລ້ວກໍຫອມປ້ອມ ຫອມບົ່ວເນາະທຸກຄົນ. ຫຼັງຈາກນັ້ນເຮົາກໍຊິມາເລີ່ມຂົ້ວໄກ່ເຮົາເລີຍ. ຂ້ອຍບໍ່ໄດ້ມາສອນເຮັດອາຫານເດີທຸກຄົນ ຂ້ອຍເຮັດກິນແລ້ວຂ້ອຍກໍເລີຍອັດຄລິບມາລົງມາໃຫ້ເບິ່ງຊື່ໆເດີ ເພາະວ່າເຮັດຂອງກິນຜູ້ໃດກໍຄືຊິເຮັດເປັນແລ້ວເນາະ ລາບໄກ່ກໍລາບງ່າຍໆ. ພໍຂົ້ວສຸກແລ້ວ ເຮົາກໍຊິມາເລີ່ມປຸງກັນເລີຍທຸກຄົນ. ນີ້ແຫຼະ ໃສ່ໝາກເຜັດ ແລ້ວກໍໃສ່ຂ່າ ໃສ່ໃບຂີ້ຫູດທີ່ເຮົາຊອຍໄວ້ເນາະທຸກຄົນ ຫອມໆແລ້ວແນວນີ້. ຕໍ່ໄປກໍຊິມາໃສ່ໝາກເຜັດຜົງ ແລ້ວກໍຊິໃສ່ເຂົ້າຂົ້ວ ສ່ວນແປ້ງນົວຫັ້ນເຮົາໃສ່ແລ້ວຮຽບຮ້ອຍແລ້ວເນາະ ແລ້ວກໍຊິບີບໝາກນາວໃສ່. ໝາກນາວນີ້ກໍໃສ່ແລ້ວ ແລ້ວກໍຊີມເອົາເນາະທຸກຄົນ ມັກສົ້ມ ມັກສົ້ມຫຼາຍເຮົາກໍໃສ່ຫຼາຍ ມັກສົ້ມໜ້ອຍເຮົາກໍໃສ່ໜ້ອຍ. ສ່ວນປາແດກແປ້ງນົວຫັ້ນຂ້ອຍໃສ່ຮຽບຮ້ອຍຕອນທີ່ຂ້ອຍຂົ້ວເນາະທຸກຄົນ. ຫຼັງຈາກນັ້ນເຮົາກໍຊິມຄົນໃຫ້ເຂົ້າກັນ ແລ້ວກໍຊີມຈາງຊີມນົວແຊບແລ້ວ ແລ້ວກໍຫອມລົງໄປເລີຍທຸກຄົນ. ພິເສດມື້ນີ້ໃສ່ຫອມບົ່ວຈຽວໄປນຳ ເພາະລູກຊາຍຫຼ້າຂ້ອຍມັກທຸກຄົນ. ລອງໃສ່ເບິ່ງເດີ ຜູ້ໃດບໍ່ໄດ້ໃສ່ນະ ມັນຊິຫອມໆທຸກຄົນ ແລ້ວກໍອອກມັນໆແດ່ໜ້ອຍໜຶ່ງຫັ້ນນະ. ບາງຄົນເພິ່ນກໍຊິມັກເອົາໃສ່ລາບເປັດ ຫຼືວ່າເລືອດແປງເປັດເນາະ ແຕ່ວ່າຂ້ອຍຊິເອົາມາໃສ່ລາບໄກ່ ເພາະວ່າມັນແຊບ. ແລ້ວໆຂ້ອຍກໍຊິເອົາເຂົ້າໜຽວມາຊີມບາດນີ້ນະທຸກຄົນ ຊີມຄາໝໍ້ນີ້ແຫຼະ ຫິວເຂົ້າແຮງ. ອ້າວ ແລ້ວໆກໍຈັດແຈງແຕ່ງໃສ່ຈານ ຕຽມເອົາໄປເສີບຜູ້ໃຫຍ່ບ້ານນ້ອຍ ແລ້ວກໍຜູ້ໃຫຍ່ບ້ານໃຫຍ່. ຜູ້ໃຫຍ່ບ້ານໃຫຍ່ກໍຄືສາມີຂ້ອຍເອງຫັ້ນແຫຼະເນາະ. ນີ້ເສັດເປັນທີ່ຮຽບຮ້ອຍ. ເຮັດລາບໄກ່ແລ້ວກໍຍັງບໍ່ພໍໄດ໋ທຸກຄົນ ເຮັດອາຫານໃຫ້ພໍ່ໃຫ້ແມ່ໃຫ້ນ້ອງແລ້ວກໍຍັງອາຫານລູກຊາຍກົກທຸກຄົນ. ເພິ່ນອໍເດີມາວ່າຢາກທອດກຸ້ງວ່າຊັ້ນເດ້ ແມ່ກໍຈັດໃຫ້. ເມນູນີ້ສຸດໃຈລູກຊາຍກົກຂ້ອຍເລີຍ ທອດກຸ້ງເທມປຸລະ ຫຼືວ່າທອດກຸ້ງເກັດຂະໜົມປັງເນາະທຸກຄົນ. ນີ້ແຫຼະສູດຂ້ອຍເອງ. ກຸ້ງນີ້ກໍບໍ່ໄດ້ປຸງຫຍັງຍາກເນາະທຸກຄົນ ໃສ່ແຕ່ແປ້ງທອດໄກ່ພິກໄທດຳຂອງມິສເຕີຮົງ ດຽວຊິຂຶ້ນຮູບໃຫ້ເບິ່ງ. ບໍ່ໄດ້ໂຄສະນາໃຫ້ເຂົາເຈົ້າເດີ ແຕ່ວ່າກິນແລ້ວລະມັນແຊບ ເຮົາບໍ່ໄດ້ປຸງຫຍັງເລີຍຫັ້ນນະ ໃສ່ແປ້ງໂຕນີ້ສະບາຍໆທຸກຄົນ. ຫຼັງຈາກທອດໄປແລ້ວກໍຢາກໂຊໃຫ້ເບິ່ງ ເອົາ ໂຊໃຫ້ເບິ່ງ. ຊໍຣີ ບໍ່ໄດ້ໃສ່ຖົງມືເດີທຸກຄົນ. ນີ້ແຫຼະ ຊຸບແປ້ງແລ້ວ ແລ້ວເຮົາກໍມາໃສ່ເກັດຂະໜົມປັງ. ເກັດຂະໜົມປັງນີ້ເອົາແບບໃດກໍໄດ້ເດີທຸກຄົນ ແລ້ວກໍຈຸ່ມໃສ່ໝໍ້. ໄຟຫັ້ນເຮັດເອົາແຮງເດີທຸກຄົນ ເພາະວ່າກຸ້ງມັນສຸກງ່າຍ ແລ້ວກໍເຮົາເຮັດເອົາໄຟແຮງແລ້ວມັນຊິບໍ່ອົມນ້ຳມັນຫັ້ນນະ ທອດອອກມາກໍຊິກອບເຫຼືອງເປັນຕາແຊບແບບນີ້ແຫຼະ. ມາເດີທຸກຄົນ ກິນເຂົ້ານຳກັນ. ມື້ນີ້ທອດກຸ້ງ ລາບໄກ່ ໝົກປາ ເຂົ້າໜຽວແຊບໆ.